ກີດອຸບັດຕິເຫດຮຸນແຮງ, ລົດໄຟບັນທຸກນ້ຳມັນຂອງກຳປູເຈຍຕົກລາງ, ຊາວບ້ານທີ່ຢູ່ໃກ້ຄຽງແຫ່ກັນໄປຕັກນ້ຳມັນ, ເຊິ່ງບໍ່ຮູ້ເຖິງອັນຕະລາຍທີ່ກຳລັງຈະເກີດຂຶ້ນ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບພາບທີ່ວ່າເກີດຂຶ້ນຢູ່ເພື່ອນບ້ານຂອງເຮົາ, ກໍຄືຢູ່ກຳປູເຈຍ, ເປັນພາບທີ່ລົດໄຟຕົກລາງ, ກໍຄືລົດໄຟບັນທຸກນ້ຳມັນ, ເປັນອຸບັດຕິເຫດໃຫຍ່ເນາະ, ຕົກລາງ, ເຊິ່ງວ່ານ້ຳມັນເກືອນທາງ, ກໍຄືໄຫຼທົ່ວທົ່ງນາ. ຊາວບ້ານທີ່ວ່າຢູ່ໃກ້ຄຽງແຫ່ກັນໄປຕັກນ້ຳມັນ, ເຊິ່ງບໍ່ຮູ້ເຖິງໄພອັນຕະລາຍທີ່ກຳລັງຈະເກີດຂຶ້ນ. ເຊິ່ງວ່າເນື້ອໃນຂອງຂ່າວເຮົາໄດ້ມາຈາກແຟນເພຈ ກໍຄືວ່າ Yo FM Radio ເຊິ່ງວ່າເປັນແຟນເພຈຂອງກຳປູເຈຍ. ເກີດອຸບັດຕິເຫດໜັກ, ລົດໄຟບັນທຸກນ້ຳມັນຕົກລາງໃນເວລາປະມານ 6 ໂມງ 30 ນາທີ ໃນຕອນເຊົ້າຂອງວັນທີ 17 ພະຈິກ ປີ 2025. ສະຖານທີ່ເກີດເຫດແມ່ນຢູ່ບ້ານສະເນັມ ເຂດໂອຕະພົງ ເມືອງບາກັນ ແຂວງປຸລະສາດ ຫຼືວ່າໂພທິສັດ. ລົດໄຟບັນທຸກນ້ຳມັນທັງໝົດແມ່ນ 24 ແທ່ງເນາະ ທີ່ວ່າຕິດຕໍ່ກັນມາ ຫຼືວ່າ 24 ໂບກີ, ໃນຂະນະທີ່ຂະບວນທາງດ້ານຫຼັງ ກໍຄືເກີດອຸບັດຕິເຫດ ໃນສ່ວນທີ່ວ່າເກີດອຸບັດຕິເຫດມີພຽງແຕ່ສາມແທ່ງເທົ່ານັ້ນ. ໃນສ່ວນຂອງສາເຫດທີ່ວ່າພາໃຫ້ລົດໄຟດັ່ງກ່າວເກີດອຸບັດຕິເຫດຕົກລາງ ກໍຄືເກີດແຜ່ນດິນຍົບ ຫຼືວ່າດິນຊຸດໂຕ, ລາງລົດໄຟກໍເລີຍຊຸດຕາມ, ບວກກັບວ່ານ້ຳໜັກຂອງລົດໄຟທີ່ບັນທຸກນ້ຳມັນມາຫຼາຍເກີນ ເລີຍເຮັດໃຫ້ເກີດອຸບັດຕິເຫດ ເພາະວ່າລົດໄຟງ່ຽງໄປຂ້າງໜຶ່ງ ແລ້ວກໍປີ້ນລົງຈຳນວນສາມແທ່ງໃນທີ່ສຸດ. ຈາກເຫດການໃນຄັ້ງນີ້ ບໍ່ມີລາຍງານຜູ້ບາດເຈັບ ຫຼືວ່າຜູ້ເສຍຊີວິດໃດໆຈາກເຫດການດັ່ງກ່າວ. ຫຼັງຈາກທີ່ວ່າເກີດເຫດການນີ້ ເຈົ້າໜ້າທີ່ທີ່ກ່ຽວຂ້ອງກໍໄດ້ເຂົ້າໄປສະຖານທີ່ເກີດເຫດທັນທີ ເພື່ອເກັບກູ້ນ້ຳມັນທີ່ຮົ່ວໄຫຼອອກຈາກແທ່ງທັງສາມແທ່ງ, ເຊິ່ງວ່າຂະບວນລົດໄຟທີ່ໄປນຳກັນມີ 20 ປາຍແທ່ງ ແຕ່ວ່າຕົກລາງພຽງແຕ່ສາມແທ່ງ ເຮັດໃຫ້ນ້ຳມັນກະຈາຍໄປທົ່ວທົ່ງນາ ກາຍເປັນໜອງນ້ຳທີ່ມີແຕ່ນ້ຳມັນ. ຊາວບ້ານທີ່ວ່າເຫັນເຫດການຢູ່ໃນພື້ນທີ່ໃກ້ຄຽງ ໄດ້ພາກັນເອົາພາຊະນະຕ່າງໆ ທັງຕຸກຢາງ ທັງຄຸ ທັງຊາມ ມາຕັກເອົານ້ຳມັນທີ່ວ່າເຮ່ຍອອກຈາກລົດໄຟໃນພື້ນດິນ ເພື່ອໄປໃຊ້ສອຍໃນຊີວິດປະຈຳວັນ, ເຊິ່ງເຈົ້າໜ້າທີ່ໄດ້ຕັກເຕືອນປະຊາຊົນແລ້ວໃຫ້ອອກຫ່າງໆ ເພາະວ່າມັນມີຄວາມອັນຕະລາຍ, ແຕ່ວ່າຊາວບ້ານບໍ່ສົນໃຈ ແລະ ຍັງຄົງຕັກນ້ຳມັນຕໍ່ໄປ. ຊາວບ້ານເບິ່ງວ່າມັນເປັນໂອກາດທີ່ດີທີ່ຈະໄດ້ນ້ຳມັນຟຣີ, ຕອນທີ່ມີໂອກາດເລີຍຕັກໃຫ້ໄດ້ຫຼາຍທີ່ສຸດ. ແຕ່ໃນຄວາມເປັນຈິງ, ສິ່ງນີ້ແມ່ນອັນຕະລາຍຫຼາຍກວ່າທີ່ຊາວບ້ານຄິດໄວ້. ຖ້າວ່າເກີດປະກາຍໄຟແມ້ແຕ່ໜ້ອຍດຽວ, ຊາວບ້ານຈະຖືກເຜົາທັງເປັນແບບລວມໝູ່ ທ່າມກາງປ່າຫຍ້າ ຫຼືວ່າທົ່ງນ້ຳມັນ ຫຼືວ່າໜອງນ້ຳມັນທີ່ເກືອນຢູ່ພື້ນຫຼາຍໝື່ນລິດ. ແທບຈະເປັນໄປບໍ່ໄດ້ເລີຍທີ່ຈະລອດຊີວິດຫາກວ່າເກີດປະກາຍໄຟຂຶ້ນ. ອັນນີ້ຄືເຫດການທີ່ມັນເກີດຂຶ້ນຢູ່ເພື່ອນບ້ານຂອງເຮົາ ກໍຄືຢູ່ກຳປູເຈຍເນາະ, ເຊິ່ງວ່າເຫດການນີ້ກໍຄືມັນເປັນອຸບັດຕິເຫດໃຫຍ່ ກໍຄືລົດໄຟບັນທຸກນ້ຳມັນທັງໝົດມີ 24 ແທ່ງ, ແຕ່ວ່າມັນເກີດອຸບັດຕິເຫດແຕ່ສາມແທ່ງທີ່ວ່າຢູ່ທາງດ້ານຫຼັງເນາະ, ກໍຄືເກີດເຫດດິນຍົບ ແລ້ວກະມັນເກີດລົດໄຟມັນງ່ຽງ ແລ້ວກະປີ້ນລົງໄປເນາະ. ຊາວບ້ານທີ່ວ່າເຫັນນ້ຳມັນເຮ່ຍ ກໍເລີຍວ່າຫຼັ່ງໄຫຼກັນເຂົ້າມາຕັກເອົາ, ເຊິ່ງວ່າບໍ່ຮູ້ເຖິງໄພອັນຕະລາຍທີ່ມັນກຳລັງຈະເກີດຂຶ້ນ. ເຫດຄົນໄປຕັກນ້ຳມັນ ແລະ ຖືກໄຟຄອກຕາຍ ຫຼືວ່າໄຟເຜົາແບບລວມໝູ່ ມັນເກີດຂຶ້ນໃນຫຼາຍປະເທດ, ເຊິ່ງວ່າຫຼາຍຄົນບໍ່ໄດ້ຕະໜັກເຖິງສ່ວນນີ້ເນາະ, ເພາະວ່າລົດມັນເກີດອຸບັດຕິເຫດຢູ່ ນ້ຳມັນມັນຮົ່ວເນາະ, ກໍຄືນ້ຳມັນກັບໄຟມັນຕິດກັນໄດ້ງ່າຍ. ຖ້າວ່າມັນເກີດປະກາຍໄຟຈາກໂຕລົດທີ່ມັນສຽດສີກັນຂອງເຫຼັກ ເກີດປະກາຍໄຟແມ້ແຕ່ໜ້ອຍດຽວກໍຈະຕິດໃສ່ນ້ຳມັນ, ຄົນທີ່ກຳລັງຕັກນ້ຳມັນຢູ່ກໍອາດຈະຖືກໄຟຄອກ ຫຼືວ່າໄຟເຜົາ ແບບວ່າຕາຍລວມໝູ່ວ່າຊັ້ນຊະເນາະ. ຄືໃນຊ່ວງທີ່ຜ່ານມາ ມັນເກີດເຫດການແບບນີ້ຂຶ້ນໃນແຖບພວກອາຟຣິກາ ຫຼືວ່າຫຍັງຕ່າງໆ ທີ່ວ່າເຂົາໄປຕັກເອົານ້ຳມັນ ແລະ ເກີດໄຟໄໝ້ເນາະ, ກໍຄືໄໝ້ລວມໝູ່. ຕົວຢ່າງເຮົາຈະຍົກໃຫ້ເຫັນກໍຄື ຕົວທີໜຶ່ງ ປະເທດປາກິສຖານ ທີ່ວ່າເກີດຂຶ້ນໃນວັນທີ 25 ມິຖຸນາ ປີ 2017 ອັນນີ້ກໍຄືຕາຍລວມໝູ່ເນາະ, ເສຍຊີວິດລວມໝູ່ ເພາະວ່າຖືກໄຟຄອກ. ສະຖານທີ່ເກີດເຫດກໍຄືຢູ່ບ້ານບາຮາວານປູເນາະ, ເຊິ່ງວ່າແຂວງບັນຈາບເນາະ, ອັນນີ້ກໍຄືປະເທດປາກິສຖານ. ເຊິ່ງວ່າລາຍລະອຽດໂດຍຫຍໍ້, ລົດບັນທຸກນ້ຳມັນໄດ້ປີ້ນຢູ່ເທິງທາງຫຼວງ, ຊາວບ້ານຫຼາຍຮ້ອຍຄົນໄດ້ພາກັນແລ່ນໄປຕັກເອົານ້ຳມັນ ເພື່ອທີ່ຈະມາກັກຕຸນໄວ້ໃສ່ໃນຄອບຄົວ. ຈາກນັ້ນລົດບັນທຸກດັ່ງກ່າວໄດ້ເກີດລະເບີດ ແລະ ກໍໄຟໄໝ້, ເຊິ່ງສົ່ງຜົນໃຫ້ໄຟທີ່ວ່າເກີດຈາກລົດເນາະ ມັນຕິດເຂົ້າກັບນ້ຳມັນ ແລະ ກໍເຮັດໃຫ້ຄົນເສຍຊີວິດໃນເຫດການດັ່ງກ່າວ 150 ຄົນ. ອັນນີ້ກໍຄືຖືກເຜົາທັງເປັນ. ແລະ ຕໍ່ມາອີກປະເທດຄອງໂກເນາະ, ຕໍ່ມາກໍຄືປະເທດຄອງໂກ ເກີດສອງຄັ້ງ. ຄັ້ງທີໜຶ່ງແມ່ນເກີດໃນເດືອນກໍລະກົດ ປີ 2010 ເກີດເຫດການລົດນ້ຳມັນລະເບີດຢູ່ທີ່ບ້ານຊານເກ ເຮັດໃຫ້ມີຜູ້ເສຍຊີວິດຫຼາຍກວ່າ 200 ຄົນ. ແລະ ຕໍ່ມາຄັ້ງທີສອງກໍຄືເກີດເມື່ອເດືອນຕຸລາ ປີ 2018 ຢ່າງໜ້ອຍ 50 ຄົນເສຍຊີວິດໃນທີ່ເກີດເຫດ ທີ່ບ້ານເມືອບູບາ ຫຼັງຈາກທີ່ວ່າລົດບັນທຸກນ້ຳມັນຕຳກັບລົດໂດຍສານ ແລະ ເກີດປະກາຍໄຟ ໃນຂະນະທີ່ປະຊາຊົນກຳລັງມາເກັບເອົານ້ຳມັນ ຫຼືວ່າມາຕັກເອົານ້ຳມັນໃນທີ່ເກີດເຫດ ແລະ ເກີດປະກາຍໄຟຈົນຖືກຢາງສົດ. ແລະ ຕໍ່ມາຢູ່ທີ່ປະເທດເຄນຍາເນາະ, ປະເທດເຄນຍານີ້ເກີດເຫດເມື່ອວັນທີ 31 ມັງກອນ ປີ 2009 ສະຖານທີ່ແມ່ນເມືອງໂມໂລ. ລົດບັນທຸກນ້ຳມັນປີ້ນ ແລະ ກໍໄດ້ເກີດໄຟໄໝ້ ໃນຂະນະທີ່ປະຊາຊົນກຳລັງພາກັນຕັກເອົານ້ຳມັນ. ຈຳນວນຜູ້ເສຍຊີວິດຢ່າງໜ້ອຍແມ່ນ 113 ຄົນໃນທີ່ເກີດເຫດໃນເວລານັ້ນ. ອັນນີ້ຄືໜຶ່ງຕົວຢ່າງ. ອີກ ບາດນີ້ມາທີ່ປະເທດໄນຈີເຣຍ ກໍຄືເຫດການລັກສະນະນີ້ເກີດຂຶ້ນຫຼາຍຄັ້ງໃນປະເທດໄນຈີເຣຍ. ຕົວຢ່າງທີ່ຮ້າຍແຮງທີ່ສຸດກໍຄືໃນປີ 2000 ເກີດໄຟໄໝ້ ຫຼັງຈາກທີ່ວ່າລົດບັນທຸກນ້ຳມັນປີ້ນ, ຊາວບ້ານມາຕັກເອົານ້ຳມັນ ເຮັດໃຫ້ມີຜູ້ເສຍຊີວິດຢ່າງໜ້ອຍ 150 ຄົນ. ແລະ ຕໍ່ມາກໍຄື ຂໍອະໄພ ຕໍ່ມາຄືປີ 2024 ໄດ້ມີລາຍງານເຫດການທີ່ວ່າລົດບັນທຸກນ້ຳມັນຕົກ ແລະ ກະລະເບີດ ເຮັດໃຫ້ມີຜູ້ເສຍຊີວິດຢ່າງໜ້ອຍ 60 ຄົນ ໃນລັດໄນເຈີເນາະ ຂອງໄນຈີເຣຍ. ເຫດການເຫຼົ່ານີ້ສະແດງໃຫ້ເຫັນເຖິງຄວາມສ່ຽງອັນຕະລາຍຂອງການຈັດເກັບນ້ຳມັນທີ່ວ່າຮົ່ວໄຫຼອອກຈາກອຸບັດຕິເຫດ, ເຊິ່ງຄວນຫຼີກລ່ຽງໃຫ້ໄກ, ບໍ່ແມ່ນວ່າແລ່ນເຂົ້າໄປຕັກເອົານ້ຳມັນເນາະ. ເຊິ່ງວ່າບາງຄົນນີ້ເຂົາເຈົ້າຄິດວ່າ ມັນເປັນໂອກາດດີທີ່ຈະໄດ້ນ້ຳມັນຟຣີວ່າຊີ້ ກໍເລີຍວ່າແລ່ນເຂົ້າໄປ. ເປັນຫຍັງທີ່ມັນອັນຕະລາຍແທ້ໆ, ຖ້າວ່າເຮົາເຫັນເຫດການຄວນຈະໜີໃຫ້ໄກ, ເພາະວ່າຖ້າວ່າມັນເກີດຕິດປະກາຍໄຟຂຶ້ນມາ ມັນຈະເຮັດໃຫ້ຖືກເຜົາແບບລວມໝູ່, ຖືກເຜົາທັງເປັນເນາະ, ເພາະວ່າມັນມີຕົວຢ່າງເກີດຂຶ້ນໃນຫຼາຍປະເທດທີ່ເຮົາເລົ່າໃຫ້ຟັງ. ອັນນີ້ຄືຈົບໄປສຳລັບລົດບັນທຸກນ້ຳມັນປີ້ນຢູ່ທີ່ຝັ່ງກຳປູເຈຍ ກໍຄືເພື່ອນບ້ານຂອງເຮົາເນາະ. ບັດນີ້ດຽວເຮົາມາຕໍ່ອີກຂ່າວໜຶ່ງ ກໍຄືມາເບິ່ງເລື່ອງຂອງການກຽມຄວາມພ້ອມໃນເລື່ອງຂອງການສະເຫຼີມສະຫຼອງວັນຊາດທີ 2 ທັນວາຂອງລາວ ທີ່ຈະໝູນວຽນມາຄົບຮອບ 50 ປີ ພາຍໃນປີ 2025. ກໍຄືເຮົາຈະພາທ່ານຜູ້ຊົມໄປເບິ່ງຝູງບິນອິນຊີທະຫານອາກາດເລັ່ງຝຶກຊ້ອມເລື່ອງຂອງການບິນສະແດງ ເພື່ອທີ່ຈະຮັບໃຊ້ງານສະເຫຼີມສະຫຼອງວັນຊາດຄົບຮອບ 50 ປີນັ້ນເອງ. ເຊິ່ງວ່າໃນຂອງຂ່າວເຮົາໄດ້ມາຈາກແຟນເພຈ ກໍຄື Lao People's Army News. ໃນວັນທີ 14 ພະຈິກ ປີ 2025 ນອກຈາກກອງກຳລັງສວນສະໜາມພາກພື້ນດິນແລ້ວ, ກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບທີ່ໄດ້ຝຶກຊ້ອມຢ່າງແຂງແຮງແລ້ວ, ພາກສ່ວນສຳຄັນໜຶ່ງທີ່ວ່າກະກຽມຄວາມພ້ອມສຳລັບງານສະເຫຼີມສະຫຼອງສະຖາປະນາ ສປປ ລາວ ຄົບຮອບ 50 ປີ ກໍຄືກຳລັງທະຫານອາກາດທີ່ກຳລັງເລັ່ງຝຶກຊ້ອມບິນສະແດງທຸງຊາດຂະໜາດໃຫຍ່ ເພື່ອສ້າງຄວາມສະຫງ່າຜ່າເຜີຍເທິງທ້ອງຟ້າໃນວັນສຳຄັນດັ່ງກ່າວ. ສະຫາຍພັນເອກ ສີນວນ ວົງນາໄຊ ຮອງຫົວໜ້າຫ້ອງອົບຮົມການບິນ ກອງບັນຊາການທະຫານອາກາດ ໄດ້ສຳພາດວ່າ ການຝຶກຊ້ອມບິນສະແດງແສນຍານຸພາບຈາກກຳລັງພົນ ແລະ ກະນັກບິນກອງທັບອາກາດປະຊາຊົນລາວ ໄດ້ເລີ່ມຕົ້ນຈາກການຝຶກຊ້ອມຢ່າງຕໍ່ເນື່ອງ ເພື່ອຮັບປະກັນການສະແດງດຳເນີນໄປດ້ວຍຄວາມຖືກຕ້ອງ, ປອດໄພ, ງົດງາມ ແລະ ສົມບູນແບບທີ່ສຸດ. ຂະບວນບິນອິນຊີໄດ້ຖືກຄັດເລືອກເຂົ້າໃນການຝຶກຊ້ອມຂະບວນການບິນແບບພ້ອມພຽງ ໂດຍມີຈຸດປະສົງຫຼັກໆກໍຄື ການຕິດຜ້າທຸງຊາດຂະໜາດໃຫຍ່ ພ້ອມກັບທຸງພັກປະຊາຊົນປະຕິວັດລາວ ໃຫ້ບິນຜ່ານສະຖານທີ່ຈັດພິທີສວນສະໜາມໃນນະຄອນຫຼວງວຽງຈັນ. ການຝຶກຊ້ອມໄດ້ເນັ້ນໜັກເຖິງຄວາມແນ່ນອນໃນລະດັບຄວາມສູງ, ຄວາມໄວ ແລະ ຈັງຫວະເວລາ ໃຫ້ກົງກັບຈຸດສູງສຸດຂອງພິທີສວນສະໜາມ ເພື່ອໃຫ້ປະຊາຊົນທີ່ເຂົ້າຮ່ວມໄດ້ເຫັນພາບສັນຍະລັກຂອງທຸງຊາດຢ່າງຊັດເຈນ ແລະ ປະທັບໃຈທີ່ສຸດໃນການຝຶກຊ້ອມ. ນອກຈາກຈະເປັນການຝຶກໃຫ້ມີຄວາມຊຳນານແລ້ວ, ຍັງເປັນການຍົກລະດັບຄວາມສາມາດ ແລະ ຄວາມເປັນມືອາຊີບຂອງນັກບິນ ແລະ ພະນັກງານເຕັກນິກໃນການຈັດຕັ້ງວຽກງານພາກອາກາດ. ເປັນການສະແດງອອກເຖິງຄວາມພ້ອມຮອບດ້ານຂອງກອງກຳລັງປ້ອງກັນຊາດໃນຍຸກໃໝ່. ການບິນສະແດງທຸງຊາດຂອງພັກບໍ່ພຽງແຕ່ເປັນພິທີການເທົ່ານັ້ນ, ແຕ່ມັນເປັນການສະແດງອອກເຖິງຄວາມເອກອັ່ງທະນົງໃຈຂອງປະຊາຊົນທັງຊາດ ທີ່ໄດ້ຮັບການປົດປ່ອຍ ແລະ ສ້າງຕັ້ງຊາດຢ່າງສະຫງ່າຜ່າເຜີຍ, ພ້ອມທັງເປັນການລະນຶກເຖິງການເສຍສະຫຼະຂອງນັກຮົບປະຕິວັດທຸກທ່ານ. ການສະແດງທາງອາກາດຄາດວ່າຈະເປັນຈຸດເດັ່ນໜຶ່ງໃນພິທີສະເຫຼີມສະຫຼອງ ແລະ ເປັນການສ້າງຂວັນ ແລະ ກຳລັງໃຈອັນໃຫຍ່ຫຼວງໃຫ້ແກ່ປວງຊົນທັງຊາດ. ອັນນີ້ກໍຄືເນື້ອໃນຂອງຂ່າວເນາະ ທີ່ວ່າເພິ່ນກຳລັງມີການກະກຽມຄວາມພ້ອມເລື່ອງຂອງການບິນເນາະ ທີ່ວ່າຈະມີການໂຊເລື່ອງຂອງການບິນ ແລະ ກໍປ່ອຍທຸງຊາດ ທັງທຸງຊາດ ແລະ ກໍທຸງພັກເນາະ. ເຊິ່ງວ່າຕອນນີ້ເຮົາກໍໜ້າຈະໄດ້ເຫັນພາບທີ່ເປີດເຜີຍໃນໂຊຊຽວ ກໍຄືມີການຝຶກຊ້ອມຢ່າງເຂັ້ມງວດເນາະໃນປັດຈຸບັນ. ອັນນີ້ແມ່ນໜຶ່ງໃນພາລະກິດເນາະ ການກຽມຄວາມພ້ອມຕ້ອນຮັບວັນຊາດທີ 2 ທັນວາຂອງລາວ ທີ່ວ່າຈະໝູນວຽນມາຮອດໃນປີ 2025 ນີ້ ຖືວ່າຄົບຮອບ 50 ປີ, ເຊິ່ງວ່າຈະມີການສະເຫຼີມສະຫຼອງຢ່າງຍິ່ງໃຫຍ່. ເທົ່າທີ່ເຮົາຕິດຕາມຈາກສື່ອອນລາຍໃນປັດຈຸບັນ, ຕອນນີ້ເຫັນໄດ້ຊັດເຈນວ່າມີການກຽມຄວາມພ້ອມຄ່ອນຂ້າງທີ່ຈະຫຼາຍຝ່າຍ, ທັງກອງກຳລັງສວນສະໜາມຈາກພາກສ່ວນຕ່າງໆ ກໍຄືການສະແດງທາງອາກາດ ແລະ ກໍອື່ນໆ ທີ່ກຳລັງກຽມຄວາມພ້ອມໃນປັດຈຸບັນ ທີ່ວ່າເຮົາຈະໄດ້ເຫັນນຳກັນໃນວັນທີ 2 ທັນວາ ປີ 2025 ເຊິ່ງເປັນການສະເຫຼີມສະຫຼອງວັນສະຖາປະນາ ສປປ ລາວ ຄົບຮອບ 50 ປີພໍດີ. ເຊິ່ງອັນນີ້ເປັນພາລະກິດຄັ້ງຍິ່ງໃຫຍ່ເນາະ ຄັ້ງໜຶ່ງ, ເຊິ່ງວ່າຫຼາຍຄົນໜ້າຈະໄດ້ເຫັນຄວາມຍິ່ງໃຫຍ່ໃນການສະເຫຼີມສະຫຼອງໃນປີນີ້ເນາະ. ດຽວຖ້າເບິ່ງນຳກັນ, ເຮົາຈະເກັບພາບທັງໝົດໃນມື້ຕົວຈິງມາໃຫ້ທ່ານຜູ້ຊົມໄດ້ເບິ່ງນຳກັນ. ແລະ ທັງໝົດກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ບໍລິສັດເພັດສຸກມີໄຊຈະເລີນຊັບຈຳກັດຜູ້ດຽວ, ບໍລິການກໍ່ສ້າງຄົບວົງຈອນ, ຮັບສຳຫຼວດພື້ນທີ່ກໍ່ສ້າງ ແລະ ໃຫ້ຄຳປຶກສາໂຄງການ, ຮັບອອກແບບໂຄງການຕ່າງໆ ທັງແບບ 2D ແລະ 3D, ການບໍລິການຄິດໄລ່ ແລະ ການປະເມີນໂຄງການກໍ່ສ້າງ, ຮັບເປັນທີ່ປຶກສາໂຄງການກໍ່ສ້າງຕ່າງໆ. ສຳລັບທ່ານໃດທີ່ສົນໃຈຢາກໃຊ້ບໍລິການກັບບໍລິສັດເພັດສຸກມີໄຊຈະເລີນຊັບຈຳກັດຜູ້ດຽວ, ສາມາດຕິດຕໍ່ທີ່ເບີ 02055662255 ຫຼື 02077776451 ຫຼືທ່ານຈະເຂົ້າໄປເບິ່ງຜົນງານທີ່ຜ່ານມາຂອງບໍລິສັດພວກເຮົາໄດ້ທີ່ແຟນເພຈບໍລິສັດ PSMC ຈຳກັດ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.